ຈົ້າໜ້າທີ່ຂອງຫວຽດນາມໄດ້ບຸກທະລາຍແກັງສະແກມເມີໃນປະເທດກຳປູເຈຍ, ສາມາດລວບໄດ້ທັງໝົດ 59 ຄົນ ແລະ ມູນຄ່າຄວາມເສຍຫາຍບໍ່ຕ່ຳກວ່າ 300,000 ລ້ານດົງ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເຫດການທີ່ກຳລັງເກີດຂຶ້ນໃນໂຊຊຽວຂອງລາວ, ໄທ, ກຳປູເຈຍ ແລະ ກະຫວຽດນາມເນາະ, ເຊິ່ງວ່າເປັນພາບທີ່ຫຼາຍຄົນອາດຈະໄດ້ເຫັນລະ ເພາະວ່າມີການແຊກັນສະໜັ່ນ, ກໍຄືເລື່ອງຂອງເຈົ້າໜ້າທີ່ຫວຽດນາມໄດ້ບຸກເຂົ້າໄປທະລາຍແກັງສະແກມເມີທີ່ເປັນຊາວຫວຽດນາມໃນປະເທດກຳປູເຈຍ, ເຊິ່ງວ່າເປັນການຮ່ວມມືກັນລະຫວ່າງເຈົ້າໜ້າທີ່ສອງປະເທດ ກໍຄືຫວຽດນາມ, ກຳປູເຈຍ ສາມາດທີ່ຈະລວບໄດ້ທັງໝົດ 59 ຄົນ ແລະ ກໍມູນຄ່າຄວາມເສຍຫາຍບໍ່ຕ່ຳກວ່າ 300,000 ລ້ານດົງຂອງຫວຽດນາມ. ເຊິ່ງວ່າເນື້ອໃນຂອງຂ່າວໄດ້ມາຈາກແຟນເພຈຂອງຫວຽດນາມ ກໍຄື ຕຽນວັນຫົວ. ໃນຕອນເຊົ້າຂອງວັນທີ 29 ຕຸລາ ປີ 2025 ຄະນະປະຕິບັດງານສະເພາະກິດກອງບັນຊາການປ້ອງກັນຄວາມສະຫງົບຂອງແຂວງລາຍເຈົ້າ ນຳໂດຍພັນເອກ ຟາມ ວັນເດີງ ຮອງຫົວໜ້າກອງບັນຊາການ ປກສ ຫົວໜ້າອົງການສືບສວນສອບສວນ ໄດ້ເປັນເຈົ້າການສົມທົບກັບອົງການຜູ້ຕາງໜ້າກະຊວງປ້ອງກັນຄວາມສະຫງົບຂອງຫວຽດນາມ ປະຈຳທີ່ປະເທດກຳປູເຈຍ, ກົມຕຳຫຼວດສືບສວນສອບສວນຄະດີອາຍາ ແລະ ກຳລັງເຈົ້າໜ້າທີ່ກຳປູເຈຍ ໄດ້ຮ່ວມກັນບຸກທະລາຍທີ່ຢູ່ຂອງແກັງສະແກມເມີ ເພື່ອຍຶດຊັບສິນໃນເຄືອຂ່າຍຂອງໄຊເບີ ທີ່ມີຂະໜາດໃຫຍ່ຂ້າມຊາດໄດ້ຢ່າງສຳເລັດຜົນ. ກຳລັງເຈົ້າໜ້າທີ່ໄດ້ຈັບກຸມຜູ້ຕ້ອງສົງໄສທັງໝົດຈຳນວນ 59 ຄົນ ແລະ ກໍຍຶດເຄື່ອງຂອງກາງ ແລະ ຫຼັກຖານກ່ຽວຂ້ອງກັບອີເລັກໂທຣນິກຕ່າງໆ ແລະ ເປັນເຄື່ອງທີ່ສຳຄັນຈຳນວນຫຼາຍທີ່ກ່ຽວຂ້ອງກັບຄະດີສໍ້ໂກງທາງອອນລາຍ. ຄະດີສະເພາະກິດນີ້ແມ່ນຢູ່ພາຍໃຕ້ການຊີ້ນຳໂດຍກົງ ແລະ ກໍຕິດຕາມຢ່າງໃກ້ຊິດຂອງພົນໂທ ຫງວຽນ ວັນລອງ ລັດຖະມົນຕີຊ່ວຍວ່າການ ຫົວໜ້າຫ້ອງການສືບສວນສອບສວນກະຊວງປ້ອງກັນຄວາມສະຫງົບ ແລະ ກະພົນຕີ ຫງວຽນ ຫວຽດຊຽງ ຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງລາຍເຈົ້າ. ພ້ອມທັງມີການປະສານສົມທົບຢ່າງແໜ້ນແຟ້ນຂອງບັນດາໜ່ວຍງານວິຊາສະເພາະທີ່ກ່ຽວຂ້ອງ. ຜົນການຈັບກຸມຜູ້ຖືກສົງໄສທັງໝົດແມ່ນໄດ້ 59 ຄົນ, ໃນນັ້ນມີເພດຊາຍ 44 ຄົນ ແລະ ເພດຍິງ 15 ຄົນ, ເຊິ່ງລ້ວນແຕ່ເປັນຊາວຫວຽດນາມທັງໝົດ. ຂະນະທີ່ພວກເຂົາກຳລັງເຄື່ອນໄຫວກໍ່ອາຊະຍາກຳ ຫຼືວ່າເຮັດວຽກເລື່ອງຂອງການສໍ້ໂກງທາງອອນລາຍເນາະ, ກໍຄືເປັນແກັງສະແກມເມີ ຢູ່ທີ່ເຂດພູໂບກໍ ຫຼືວ່າໂບກໍເມົາເທີນ ພາຍໃນອຸທະຍານລະບົບນິເວດໂບກໍ ເມືອງຕຶກໂຈ ນະຄອນໂບກໍ ແຂວງກຳປົດ ຂອງລາຊະອານາຈັກກຳປູເຈຍ. ຜົນຂອງການບຸກທະລາຍແກັງສະແກມເມີໃນຄັ້ງນີ້ ໄດ້ສະແດງໃຫ້ເຫັນເຖິງການຮ່ວມມືຢ່າງແໜ້ນແຟ້ນລະຫວ່າງຫວຽດນາມ ແລະ ລາຊະອານາຈັກກຳປູເຈຍ, ຫຼັງຈາກທີ່ມີພິທີເຊັນສັນຍາ ຫຼືວ່າສົນທິສັນຍາສະຫະປະຊາຊາດ ວ່າດ້ວຍການຕ້ານອາຊະຍາກຳທາງໄຊເບີ ຫຼືວ່າສົນທິສັນຍາຮາໂນ້ຍ ທີ່ຫວຽດນາມເປັນເຈົ້າພາບ ໄດ້ຈັດຂຶ້ນລະຫວ່າງວັນທີ 25-26 ຕຸລາ ປີ 2025 ທີ່ຜ່ານມາທີ່ນະຄອນຮາໂນ້ຍຂອງ ສສ ຫວຽດນາມ. ຕາມຜົນການສືບສວນເບື້ອງຕົ້ນ, ຜູ້ທີ່ວ່າເປັນຫົວໜ້າແກັງສະແກມເມີທີ່ວ່າຈັບໄດ້ກໍຄືນາງ ຊຸງທີມາຍ ອາຍຸ 36 ປີ, ອາໄສຢູ່ບ້ານມົດດາວ ມົນດາວ ຕາແສງ ທາຍນຽນ ເມືອງບາວທັງ ແລະກະແຂວງໄກລາວ ຂໍອະໄພ ລາວໄກ. ອົງການສືບສວນສອບສວນໄດ້ຈັບກຸມນາງ ຊຸງທີມາຍ ເນາະ ກໍຄືພ້ອມດ້ວຍຜູ້ຕ້ອງສົງໄສທັງໝົດ ແລະກະລວມທັງລູກມືທີ່ສຳຄັນ ຜູ້ທີ່ວ່າມີບົດບາດເປັນຫົວໜ້າໃນກຸ່ມອາຊະຍາກຳດັ່ງກ່າວ, ພ້ອມທັງຍຶດເຄື່ອງຂອງທີ່ເປັນຂອງກາງທີ່ກ່ຽວຂ້ອງທັງໝົດ ເພື່ອເປັນຫຼັກຖານໃນການດຳເນີນຄະດີກັບກຸ່ມຄົນເຫຼົ່ານີ້ຕໍ່ໄປ. ການບຸກທະລາຍແກັງສະແກມເມີໃນຄັ້ງນີ້ແມ່ນສືບເນື່ອງມາຈາກຄະດີທີ່ກອງບັນຊາການປ້ອງກັນຄວາມສະຫງົບແຂວງລາຍເຈົ້າ ໄດ້ມີການເລີ່ມສືບສວນຕັ້ງແຕ່ເດືອນມິຖຸນາປີ 2025 ໂດຍໄດ້ຈັບກຸມຜູ້ທີ່ວ່າຕ້ອງສົງໄສສີ່ຄົນ ເຊິ່ງເປັນສ່ວນໜຶ່ງຂອງສະແກມເມີກຸ່ມດັ່ງກ່າວ. ຕາມຂໍ້ມູນຈາກເຈົ້າໜ້າທີ່ຂອງຫວຽດນາມ, ກຸ່ມອາຊະຍາກຳນີ້ເຄື່ອນໄຫວໂດຍໃຊ້ກົນອຸບາຍ ກໍຄືການປອມຕົວເປັນພະນັກງານທີ່ກ່ຽວຂ້ອງກັບການໃຊ້ຊີວິດ ກໍຄືພວກສົ່ງຂອງຕ່າງໆ ຫຼືວ່າຕຳຫຼວດ, ທະຫານ ແລະກະຕົ້ມຕຸນດ້ວຍຮູບແບບສ້າງຄວາມສຳພັນກັບເຫຍື່ອ ກໍຄືມີການຕີສະໜິດ ແລະກະເຮັດໃຫ້ມັກ ເຮັດໃຫ້ເພິ່ງພໍໃຈເນາະ. ຫຼັງຈາກນັ້ນກໍຫຼອກໃຫ້ເຫຍື່ອຕາຍໃຈ ແລະກະຄ່ອຍໆຫຼອກດູດເອົາເງິນອອກຈາກບັນຊີຂອງເຫຍື່ອ ໂດຍການຫຼອກໃຫ້ລົງທຶນຕ່າງໆ ບໍ່ວ່າຈະເປັນພວກບິດຄອຍ ຫຼືວ່າພວກຄຣິບໂຕຕ່າງໆ ແລະກະຫຼອກໃຫ້ຫຼິ້ນການພະນັນທີ່ມີການສ່ຽງໂຊກ ຫຼືວ່າການລຸ້ນໂຊກຕ່າງໆ ເຊິ່ງມີຜູ້ຖືກເຄາະຮ້າຍຫຼາຍກວ່າ 8,000 ຄົນທົ່ວປະເທດຫວຽດນາມ. ມູນຄ່າຄວາມເສຍຫາຍຈາກແກັງສະແກມເມີກຸ່ມດັ່ງກ່າວທີ່ເປັນຊາວຫວຽດນາມ ກຸ່ມນີ້ບໍ່ຕ່ຳກວ່າ 300,000 ລ້ານດົງຂອງຫວຽດນາມ. ຫຼັງຈາກກວດກາ ແລະ ກະຄັດແຍກຜູ້ຕ້ອງສົງໄສ, ກອງກຳລັງເຈົ້າໜ້າທີ່ກຳປູເຈຍໄດ້ດຳເນີນການມອບໂຕຜູ້ຕ້ອງສົງໄສທັງໝົດ 59 ຄົນ ໃຫ້ແກ່ອົງການສືບສວນສອບສວນກອງບັນຊາການປ້ອງກັນຄວາມສະຫງົບແຂວງລາຍເຈົ້າຂອງຫວຽດນາມ, ພ້ອມທັງເຄື່ອງຂອງກາງຈຳນວນໜຶ່ງທີ່ສາມາດຍຶດມາໄດ້ໃນຄະດີສະເພາະກິດດັ່ງກ່າວ, ເຊິ່ງຜ່ານມາເຖິງປັດຈຸບັນກໍຍັງມີການຈັບກຸມໄດ້ເພີ່ມອີກເລື້ອຍໆ, ເຊິ່ງຕອນນີ້ລວມກັນແລ້ວກໍຈະຢູ່ປະມານ 66 ຄົນ. ປັດຈຸບັນກອງບັນຊາການປ້ອງກັນຄວາມສະຫງົບແຂວງລາຍເຈົ້າຂອງຫວຽດນາມກຳລັງດຳເນີນຕາມຂັ້ນຕອນ ກໍຄືຮັບໂຕກຸ່ມຜູ້ທີ່ຕ້ອງສົງໄສດັ່ງກ່າວຜ່ານຊາຍແດນຂອງແຂວງໜຶ່ງໃນຫວຽດນາມທີ່ຕິດກັບກຳປູເຈຍ. ຫຼັງຈາກນັ້ນຈະນຳພາຜູ້ຕ້ອງສົງໄສກຸ່ມດັ່ງກ່າວມາສືບສວນຂະຫຍາຍຜົນຄະດີຕໍ່ໄປເນາະ ຢູ່ກອງບັນຊາການປ້ອງກັນຄວາມສະຫງົບຂອງແຂວງລາຍເຈົ້າທີ່ປະເທດຫວຽດນາມ. ອັນນີ້ກໍຄືເລື່ອງລາວທີ່ມັນເກີດຂຶ້ນເນາະ, ຕອນນີ້ກໍຄືຫວຽດນາມກໍໂຊຜົນງານຄັ້ງໃໝ່ໃນເລື່ອງຂອງການປາບສະແກມເມີ, ຫຼັງຈາກທີ່ມີການເຊັນສົນທິສັນຍາເລື່ອງຂອງການປາບປາມແກັງສະແກມເມີ ຫຼືວ່າໄຊເບີຄຣາຍເນາະ ທີ່ວ່າເກີດຂຶ້ນໃນບັນດາປະເທດທີ່ອ້ອມຂ້າງເຮົາ, ບໍ່ວ່າຈະເປັນລາວ, ກຳປູເຈຍ, ໄທ, ມຽນມາ ແລະກະຫວຽດນາມເນາະ. ສະນັ້ນກະມີການຮ່ວມມືກັນຢ່າງຈິງຈັງ ແລະກະຊ່ວຍກັນປາບ, ບໍ່ວ່າຈະໃນກຳປູເຈຍ, ບໍ່ວ່າຈະໃນມຽນມາ ແລະກະລວມທັງສາມຫຼ່ຽມທອງຄຳຂອງເຮົາ ກໍມີການປາບແກັງສະແກມເມີຢ່າງຈິງຈັງ ແລະຫວຽດນາມເອງກໍບໍ່ໄດ້ນິ່ງນອນໃຈ, ແມ້ແຕ່ຢູ່ໃນເພື່ອນບ້ານ ເຂົາເຈົ້າກໍນຳເຈົ້າໜ້າທີ່ເຂົ້າໄປໃນການປາບປາມເລື່ອງຂອງແກັງສະແກມເມີ ໂດຍສະເພາະກັບກຸ່ມຄົນຫວຽດນາມທີ່ໄປຮ່ວມຂະບວນການ. ເຊິ່ງຈຸດເລີ່ມຕົ້ນທີ່ຈຸດປະທຸເລື່ອງນີ້ຂຶ້ນມາແນ່ນອນກໍຄືເລື່ອງຂອງເກົາຫຼີໃຕ້ທີ່ນຳເຈົ້າໜ້າທີ່ເຂົ້າໄປຊ່ວຍເຫຼືອປະຊາຊົນຂອງເຂົາເຈົ້າໃນການຊ່ວຍຄົນທີ່ວ່າຕົກເປັນເຫຍື່ອຂອງແກັງສະແກມເມີກັບຄືນປະເທດຈຳນວນບໍ່ໜ້ອຍເນາະ, ກໍຖືວ່າຫຼາຍ ແລະກໍມີການເໝົາເຄື່ອງບິນມາຮັບຢູ່ທີ່ກຳປູເຈຍ ກໍຄືມາຮັບໂດຍຕົນເອງເນາະ, ເອົາກັບປະເທດ ແລ້ວກໍໄປສອບສວນກັນເນາະ. ສຳລັບກຸ່ມໃດທີ່ວ່າສະໝັກໃຈມາກໍຈະໂດນລະຂໍ້ຫາເລື່ອງຂອງການເປັນໄຊເບີຄຣາຍ ຫຼືວ່າສະແກມເມີຢູ່ໃນກຳປູເຈຍ. ຄືຕອນນີ້ການປາບປາມມັນດຸເດືອດຫຼາຍ, ແຕ່ລະປະເທດກຳລັງເຮັດແບບຈິງຈັງ, ບໍ່ວ່າຈະກຳປູເຈຍ, ບໍ່ວ່າຈະໃນມຽນມາ, ບໍ່ວ່າຈະໃນບ້ານເຮົາກໍຄືກັນເນາະ, ແລ້ວກໍຫວຽດນາມເຂົາເຈົ້າກໍເຂົ້າໄປເອົາຄົນຂອງເຂົາເຈົ້າກັບແລ້ວເນາະ. ເຊິ່ງຕອນນີ້ຖືວ່າເຫັນການເຄື່ອນຍ້າຍຂອງກຸ່ມສະແກມເມີທີ່ມັນເກີດຂຶ້ນໃນໂລກໂຊຊຽວ ກໍຄືໜີຕາຍອອກຈາກຮັງ, ກໍຄືໜີຕາຍອອກຈາກບ່ອນທີ່ວ່າເຮັດວຽກ. ຕົວຢ່າງທີ່ KK ປາກຂອງມຽນມາເນາະ ກໍມີການລະເບີດສະຖານທີ່ດັ່ງກ່າວເນາະ, ເຮັດໃຫ້ກຸ່ມຄົນທີ່ເປັນສະແກມເມີໜີຕາຍອອກມາ ແລະກາຍເປັນຂ່າວໂດ່ງດັງ ແລະກະຫຼັ່ງໄຫຼເຂົ້າສູ່ປະເທດໄທ. ຕອນນີ້ລາວເຮົາກໍເຊັນສັນຍາລົງນາມສົນທິສັນຍາກັບສະຫະປະຊາຊາດເລື່ອງຂອງການປາບປາມແກັງໄຊເບີຄຣາຍ ຫຼືວ່າສະແກມເມີຢ່າງຈິງຈັງ ແລະເຊື່ອວ່າອີກບໍ່ນານເນາະ ກໍຄືຈະມີການກວດຄົ້ນ ຫຼືວ່າມີການປາບປາມຢ່າງແນ່ນອນ, ໂດຍສະເພາະໃນພື້ນທີ່ສາມຫຼ່ຽມທອງຄຳ, ເພາະວ່າໃນປັດຈຸບັນຫຼາຍຄົນອາດຈະໄດ້ເຫັນພາບເລື່ອງຂອງການແຊວິດີໂອ ແລະກໍຮູບພາບຕ່າງໆ ໃນເລື່ອງຂອງການເຄື່ອນຍ້າຍຂອງແຮງງານ, ເຊິ່ງມີຄົນຈຳນວນບໍ່ໜ້ອຍທີ່ຫຼັ່ງໄຫຼອອກຈາກພື້ນທີ່ສາມຫຼ່ຽມທອງຄຳໃນປັດຈຸບັນ. ແລະເຮົາເອງກໍຄາດວ່າເນາະ ໜ້າຈະບໍ່ນານດອກ, ລາວເຮົາເອງກໍໜ້າຈະໄດ້ລົງກວດພື້ນທີ່ ຫຼືວ່າລົງໄປປາບປາມແບບຈິງຈັງເຊັ່ນກັນເນາະ, ເຊິ່ງວ່າຕອນນີ້ຫຼາຍຄົນກໍກຳລັງເຄື່ອນຍ້າຍເນາະ, ເຊື່ອວ່າແປັບໜຶ່ງເນາະ ບໍ່ດົນດອກ ໜ້າຈະມີການປາບປາມເຊັ່ນດຽວກັນເນາະ. ຕ້ອງຕິດຕາມຂ່າວເລື່ອງຂອງຄວາມຄືບໜ້ານຳກັນ, ຖ້າວ່າມີເຫດການຫຍັງເກີດຂຶ້ນ ຫຼືວ່າມີຄວາມຄືບໜ້າເລື່ອງຂອງການປາບປາມແກັງສະແກມເມີໃນບ້ານເຮົາ, ເຮົາເອງກໍຈະນຳສະເໜີໃຫ້ທ່ານຜູ້ຊົມໄດ້ຮັບຮູ້ຮັບຟັງນຳກັນ. ແລະທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ບໍລິສັດເພັດສຸກມີໄຊຈະເລີນຊັບຈຳກັດຜູ້ດຽວ, ບໍລິການກໍ່ສ້າງຄົບວົງຈອນ, ຮັບສຳຫຼວດພື້ນທີ່ກໍ່ສ້າງ ແລະໃຫ້ຄຳປຶກສາໂຄງການ, ຮັບອອກແບບໂຄງການຕ່າງໆ ທັງແບບ 2D ແລະ 3D, ການບໍລິການຄິດໄລ່ ແລະການປະເມີນໂຄງການກໍ່ສ້າງ, ຮັບເປັນທີ່ປຶກສາໂຄງການກໍ່ສ້າງຕ່າງໆ. ສຳລັບທ່ານໃດທີ່ສົນໃຈຢາກໃຊ້ບໍລິການກັບບໍລິສັດເພັດສຸກມີໄຊຈະເລີນຊັບຈຳກັດຜູ້ດຽວ, ສາມາດຕິດຕໍ່ທີ່ເບີ 02055662555 ຫຼື 02077776451 ຫຼືທ່ານຈະເຂົ້າໄປເບິ່ງຜົນງານທີ່ຜ່ານມາຂອງບໍລິສັດພວກເຮົາໄດ້ທີ່ແຟນເພຈບໍລິສັດ PSMC ຈຳກັດ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.